ອົງໃຫຍ່ນັ່ງປິ່ນໜ້າໄປທາງເມືອງປາກເຊ. ແລ້ວກະທາງນີ້ເພິ່ນກໍໄດ້ສ້າງພະ ໃນພູສະເຫຼົາເພິ່ນໄດ້ສ້າງພະຍາວລຽດງາມ ເຈດີຂຶ້ນໄປ. ເຂົ້າຫ້ອງນ້ຳເນາະ. ມີແຕ່ຮູບພະຍາວ ງາມຫຼາຍ ສຸດສາຍຕາເປັນຮູບປັ້ນຂຶ້ນໄປທາງພູ. ໄປ. ງາມຫຼາຍ ໄດ້ຍິນສຽງກ້ອງ ສຽງກອງຢູ່ໃນວັດທາງນັ້ນ ແບບເໝືອນຂ້າງໃນແມ່ນ້ຳເມືອງປາກເຊ. ບ່າວນາສາວກັບໂອເລຊຶງ ຄຳໃບ ໂອເລຊຶງ ຍັງພັກຜ່ອນ ຍັງມາບໍ່ທັນຮອດ. ມາເດີ ມາເບິ່ງ ມາຊົມ ເມືອງລາວສວຍງາມ ອຸດົມສົມບູນໄປດ້ວຍຊັບສິນນານາປະການ ເຮັດໃຫ້ມີຄວາມສວຍງາມ ສ້າງພະສ້າງເຈົ້າສາສະໜາ ໄດ້ສັ່ງສອນປະຊາຊົນໃຫ້ໄດ້ທຳຄຸນງາມຄວາມດີ ສ້າງວັດສ້າງວາ ມີບ່ອນເຄົາລົບນັບຖື ລະມັດລະວັງເຊິ່ງກັນແລະກັນ ບໍ່ຜິດບໍ່ຖຽງກັນ. ອັນນັ້ນແມ່ນພະເຈົ້າບອກສ້າງ ອັນນີ້ທຸກຄົນໄດ້ນິຍົມຊົມຊອບ ແລະ ນັບຖືສາສະໜາ ເພິ່ນພາກັນມາສ້າງວັດສ້າງວາໄວ້ໃຫ້ເປັນທີ່ ອັນນີ້ວັດເພິ່ນໄດ້ເຮັດໄວ້ສວຍງາມໄວ້ອີກວັດ. ວັດໄດ້ສ້າງຄືກັນກັບຫໍໄຕຢູ່ວຽງຈັນ ໂອ້ ນີ້ງາມຫຼາຍ. ເປັນສຽງເພິ່ນ ນີ້ເພິ່ນພວມສ້າງຍັງບໍ່ແລ້ວ. ໄປ ອັນນີ້ແມ່ນຊື່ຜູ້ທີ່ບໍລິຈາກຊັບສິນເງິນທອງ ສ້າງວັດພູສະເຫຼົາ. ຂຽນໃບຈາລຶກໄວ້ໃຫ້ແກ່ຊົນລູກເຫຼົ່າຕໍ່ຫຼັງ ແລະ ລຸ້ນຫຼັງ ໄດ້ອຶດຫີນຕອງ ແລະ ກະນຳຮອຍປະຕິບັດບູຊາພະລັດຕະນະໄຕ. ນີ້ແມ່ນສິມ ເພິ່ນສ້າງສຳເລັດແລ້ວ. ສິມນີ້ງາມຫຼາຍ. ສິມງາມຫຼາຍ. ຄອບຄົວກຸ່ມບໍລິສັດດາວເຮືອງໄດ້ສ້າງສິມຕົວນີ້ ເປັນສິມດວງໃຫຍ່ ສິມງາມດີ. ອັນນີ້ແມ່ນນາມສະກຸນດາວເຮືອງເປັນຜູ້ສ້າງ. ອັນນີ້ແມ່ນຄ້ອງໃຫຍ່ໄວ້ໃຫ້ຄົນລຸກ ຄົນລຸກ ຂອງສັດທາ ສ້າງສາລາໂຮງທຳ ແລະ ສາລາຫໍໄຊ ສ້າງຖວາຍໂດຍຄອບຄົວທ້າວສຸກສາຄອນ ແລະ ນາງສີອຳພອນ ສ້າງສາລາຫໍໄຊມູນຄ່າ 740 ລ້ານກີບ ສ້າງສາລາໂຮງທຳມູນຄ່າ 800 ພັນກີບ ສັດທາສ້າງສິດສານຸສິດສາລາໂຮງທຳ 200 ພັນກີບ 200 ລ້ານກີບ ເທິງຫັ້ນແມ່ນ 800 ລ້ານກີບ ເທິງໄປອີກ 740 ລ້ານກີບ ລວມມູນຄ່າທັງໝົດ 1,740 ລ້ານກີບທັງໝົດ. ນີ້ ອັນນີ້ມີຂອງ ກໍມີລະຄັງໃຫຍ່ ມີຕີລະຄັງ. ຕີລະຄັງ. ນີ້ ຕີລະຄັງເພື່ອສົ່ງຂຶ້ນໄປເຖິງພະຍາແທ່ນພະຍາຟ້າ. ເດີ ຊິຕີຄ້ອງເດີ ຕີຄ້ອງຮ້ອງປ່າວ ຕີຄ້ອງຮ້ອງປ່າວ ສົ່ງແສງ. ນີ້ ສຽງຄ້ອງດັງ ສົ່ງສັນຍານເຖິງພະອິນພະພົມຍົມມະນາ ວ່າລູກຫຼານໄດ້ມາທ່ຽວມາຫຼິ້ນ ມາເຄົາລົບ ມາໄຫວ້ພະສັກກາລະບູຊາ ສະຖານທີ່ສັກສິດແຖວນີ້ ແຫ່ງນີ້. ອັນນີ້ກໍແມ່ນຢູ່ເທິງ ຂ້າງນັ້ນແມ່ນເມືອງປາກເຊ.